ສະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນໃນຕອນແລງທຸກຄົນ. ວັນນີ້ກົບກະບໍ່ຮູ້ຊິເຮັດຄອນເທັນຫຍັງເນາະ ກະເລີຍວ່າ ໂອ້ ຢາກຖ່າຍພາບບັນຍາກາດໃຫ້ ບາງທີ FC ບາງຄົນບໍ່ເຄີຍມາລາວເດ້ ເຮົາກະເລີຍຢາກເກັບກຳບັນຍາກາດໃຫ້ຄົນທີ່ບໍ່ເຄີຍມາທ່ຽວລາວໄດ້ເຫັນວ່າ ບ້ານເມືອງຂອງປະເທດລາວມັນເປັນຈັ່ງຊີ້ຈັ່ງຊີ້ ກະເລີຍຖ່າຍຄລິບໃຫ້ທຸກຄົນເບິ່ງເນາະ ເພາະວ່າກະເຫງົາແດ່ ກັບບ້ານໄປກະບໍ່ໄດ້ເຮັດຫຍັງ ມີແຕ່ເຮັດເພງເນາະ ກະເລີຍ ເອົ້າ ມາຖ່າຍບັນຍາກາດຕອນແລງໃຫ້ທຸກຄົນເບິ່ງ. ອັນນີ້ຈະເປັນເສັ້ນແຖວຈະໄປປະຕູໄຊທຸກຄົນ. ອັນນີ້ກະເສັ້ນແຄມຂອງ ຈະມີອັນ ອີ່ຫຍັງວະ ເຂົາເອີ້ນເສັ້ນຫຍັງວະ ເສັ້ນຂອບໃຈເດີ ຮ້ານອາຫານຕ່າງໆ ລະແວກນີ້ແຫຼະ ແຖວນ້ຳພຸ ເສັ້ນນ້ຳພຸທຸກຄົນ. ອັນນີ້ເອີ້ນຊະ ຈັກເສັ້ນຫຍັງເນາະ ແຕ່ກະເສັ້ນທາງຄືກັນຫັ້ນແຫຼະ ແຕ່ລະແວກແຖວນ້ຳພຸ. ນີ້ ອັນນີ້ກະຈະເປັນນ້ຳພຸເນາະ ສວນນ້ຳພຸ ກະຈະມີໂຮງແຮມອັນນີ້ ໂຄຊີ ຖ້າຊິໄປປະຕູໄຊກະຕ້ອງໄປຝັ່ງນີ້ເດ້ ຂີ່ໄປຊື່ຮອດໄຟແດງທາງໜ້າທີ 2 ແລ້ວລ້ຽວຊ້າຍໄປເນາະ ແລ້ວວັດສີສະເກດ ວັດດັງໆຕ່າງໆ ກະຢູ່ທາງໜ້ານີ້ແຫຼະ. ແຕ່ວ່າຊິວໆ ອາກາດດີທຸກຄົນ. ກົບກະຕັ້ງໃຈວ່າຊິຂີ່ລົດເລາະແຫຼະ ແຕ່ວ່າກະຂີ່ໄປແລ້ວກະເຮົາເຫັນຄົນດຽວເນາະ ສາຍຕາເຮົາເຫັນ ກົບເຫັນເປັນຈັ່ງຊີ້ແຫຼະ ກະເລີຍ ເອົ້າ ຖ່າຍໃຫ້ທຸກຄົນເບິ່ງນຳຊະ. ນີ້ ຍັງມີຕຳຫຼວດເປົ່າ ອັນນີ້ກະທຳນຽບປະທານປະເທດທຸກຄົນ ຝັ່ງຂວາມືເນາະ ເມື່ອກີ້ນີ້. ເສັ້ນນີ້ຂີ່ກາງຄືນງາມເນາະ ເສັ້ນນີ້ຈະໄປປະຕູໄຊທຸກຄົນ ເສັ້ນເມນໂຣດເລີຍ. ກະຈະມີຕະຫຼາດເຊົ້າຢູ່ທາງໜ້ານະ ຝັ່ງຂວາມື. ຝັ່ງນີ້ກະຈະເປັນວັດ ວັດສີສະເກດເນາະ ຕອນກົບພາອ້າຍປຸ້ຍມາຫັ້ນ. ໄຟແດງ ອັນນີ້ຈະເປັນສີ່ແຍກໄຟແດງ ລ້ຽວຊ້າຍຂຶ້ນໄປກະຈະໄປຫໍວັດທະນະທຳ ຂຶ້ນໄປສີຫອມເນາະ. ຕອນນີ້ກະ 7 ໂມງປາຍ 13 ແລ້ວຄົນ ລົດກະບໍ່ຫຼາຍເນາະ ລົດຈະຫຼາຍລະແວກສີຫອມແຫຼະ ເພາະວ່າຄົນໄປກິນເຂົ້າກິນຫຍັງຫຼາຍໆ. ອັນນີ້ກະຈະເປັນຕະຫຼາດເຊົ້າທຸກຄົນ ຕະຫຼາດເຊົ້າມໍ ຕະຫຼາດແບບຄລາສສິກເນາະ ທີ່ວ່າຮ້າງຕັ້ງແຕ່ສະໄໝພຸ້ນເດ້ ຕະຫຼາດເຊົ້າເນາະ. ເສັ້ນນີ້ກະຈະສາມເລນທຸກຄົນ ກະເສັ້ນແບບ ຄັນໄປຕົວເມືອງປະເທດໃດກະຈະເປັນເສັ້ນແບບເສັ້ນໃຫຍ່ນະ ເສັ້ນຫຼັກນະ. ລະແວກຕະຫຼາດເຊົ້າຂາຍຂອງກິນຈົນຮອດເດິກຮອດແຈ້ງກະຢູ່ຝັ່ງພຸ້ນເນາະ. ອັນນີ້ມີຫຍັງອັນນີ້? ອໍ ຂາຍຂອງກິນສຸກທຸກຄົນ. ຝັ່ງຊ້າຍມືກະຈະເປັນພວກທະນາຄານຕ່າງໆ. ໃນປະຕູໄຊເຮົາກະຈະຂີ່ໄປຊື່ນີ້ເນາະ. ທະນາຄານຕ່າງໆເນາະ ຝັ່ງຂວາມືນີ້ກະ ຝັ່ງຊ້າຍມືກະແມ່ນ. ໄຟແດງເນາະ ຖ້າໄຟແດງກ່ອນເຮົາ. ເສັ້ນນີ້ຈະງາມເນາະ ກາງຄືນກົບມັກຂະໜາດໃດ ເພາະວ່າມັນເປັນສາມເລນເດ້ ຖືວ່າກວ້າງຂວາງດີເນາະ. ອັນເດ ປະຕູໄຊຈະຢູ່ທາງໜ້າເຮົາເນາະ ປະຕູໄຊຢູ່ທາງໜ້າ. ວ້າວ ກາງຄືນຄັກເດີທຸກຄົນ. ກົບແນະນຳໃຫ້ຂີ່ກອກໆເນາະ ຜູ້ໃດມາທ່ຽວລາວກະ. ໂອ້ ຝັ່ງນີ້ເຂົາເຈົ້າກະຂາຍອັນ ຮ້ານອາຫານຕ່າງໆເດ້ນີ້ ປະຕູໄຊນີ້ນະທຸກຄົນ ໂຕຈັດງານເຄົ້າດາວເນາະ. ຄັກເວີຍ ມື້ໜ້າມາແລ່ນກະເດ້ ປະຕູໄຊກະຢູ່ຝັ່ງນີ້. ໂອ້ ງາມເນາະ ກາງຄືນ. ຝັ່ງນີ້ກະຈະມີຂາຍລູກຊີ້ນ ຂາຍອີ່ຫຍັງເດ້ ກອກໆ ລົດອັນນີ້ຂີ່ໃນເມືອງເນາະ ໃຫ້ເຂົາເຈົ້າພາເລາະ. ມື້ນີ້ກະເປັນວັນຈັນເດ້ທຸກຄົນ ກະຈະມີຂາຍເລກເນາະ ຕາມແຄມທາງ. ຂີ່ອ້ອມປະຕູໄຊນີ້ກ່ອນເນາະ ຮອບໜຶ່ງເນາະ ໄປຊື່ໄປທາດຫຼວງທຸກຄົນ. ກ່ອນຊະ. ຄ່ອຍໆຂີ່ໄປເນາະ ອາດຈະມີສຽງທໍ່ດັງນະທຸກຄົນ ທໍ່ກົບມັນຈະດັງໜ້ອຍໜຶ່ງ. ນີ້ ສວຍ ຄົນກໍມາແລ່ນຫຼາຍເດ້. ດຽວມື້ໜ້າກົບຊິມາແລ່ນກ່ອນ. ຝັ່ງຂວາມືກະສຳນັກງານນາຍົກລັດຖະມົນຕີທຸກຄົນ ຝັ່ງຂວາ ສຳນັກງານນາຍົກເນາະ ຢູ່ຕໍ່ໜ້າປະຕູໄຊເລີຍ. ຄົນກໍມາແລ່ນຫຼາຍຢູ່ເດ້ ແລ້ວກະມີອັນນັກທ່ອງທ່ຽວມານຳທຸກຄົນ. ອັນນີ້ກໍຈະເປັນໂຮງຮຽນ ມຊ ວຽງຈັນເນາະ ຢູ່ນີ້ແຫຼະ ຢູ່ໂຕໄຟແດງນີ້ແຫຼະ ຝັ່ງນັ້ນເນາະ ຝັ່ງນີ້ ຝັ່ງຂວາມືນີ້ເນາະ ນີ້ໆ ຝັ່ງ ອັນນີ້ມັນກໍຄັກເນາະ ມັນມີຂາຍຮ້ານເປັນແບບ truck food ປະມານນີ້. ຄັກເລີຍ ງາມເນາະ. ເຮົາກໍຈະຂີ່ໄປເລື້ອຍໆທຸກຄົນ ຊິວໆເນາະ ເພາະວ່າເຊັງເດ້. ອັນນີ້ວັດອີ່ຫຍັງວະ ລືມຊື່ເວີຍ ວັດທາດຝຸ່ນທຸກຄົນ. ຝັ່ງນີ້ ວັດທາດຝຸ່ນເນາະ ຢູ່ແປະປະຕູໄຊເດ້. ນີ້ ອັນນີ້ກໍແມ່ນອັນໂຄງການ BRT ເນາະ ລົດເມເນາະ ກໍຍັງບໍ່ເຫັນ ເຫັນຂີ່ໜ້ອຍໜຶ່ງແລ້ວກໍຢຸດເດ້. ໃຫຍ່ເດ້ວັດນີ້ ແມ່ນບໍ່ວ່າວັດທາດຝຸ່ນບໍ່ວະ ກໍບໍ່ຈື່ດີເດ້ທຸກຄົນ. ເຮົາກໍຈະລ້ຽວຊ້າຍໄປທາງດົງປະລານເນາະ. ແຖວດົງປະລານກໍສ່ວນຫຼາຍມີແຕ່ເຄື່ອງ IT ແຫຼະ ເຄື່ອງອີເລັກໂທຣນິກ. ນີ້ ລະແວກນີ້ເປັນ Apple ໂທລະສັບ ຕູ້ເຢັນ ຕູ້ຊັກຜ້າ ແຖວນີ້ຫຼາຍເນາະ. ຂອງກິນກະມີຢູ່ ແຕ່ມັນຢູ່ເທິງພຸ້ນທຸກຄົນ. ຕອນເຂົ້າດາວຫັ້ນ ກົບຍ່າງໄປເນາະ ຍ່າງໄປປະຕູໄຊເດ້ ກະຜ່ານຝັ່ງນີ້ແຫຼະ ຜ່ານນີ້ແຫຼະ. ນີ້ເດີ ບ້ານເມືອງເຮົາເນາະ ກະປະມານນີ້ທຸກຄົນ. ໂອ້ຍ ແຫບຄໍເນາະ. ບ້ານເມືອງເຮົາກະປະມານນີ້ແຫຼະທຸກຄົນ. ສູນຊຳຊຸງ. ຫົວເຫວີຍ ໂທລະສັບເນາະ ຈະມີຫຼາຍເລີຍ Apple. ອັນນີ້ກໍຈະລ້ຽວເຂົ້າໄປພາກຊັນ ວຽງຈັນເຊັນເຕີ. ລ້ຽວນີ້ ຂອງກິນມັນຈະຢູ່ໂຊນນີ້ເນາະ. ຕອນນັ້ນເອື້ອຍແອນກໍຍ່າງມາເລາະກິນ ແລ້ວວ່າມັນບໍ່ສູ້ມີ ລະແວກນີ້ແຫຼະຂອງກິນ. ວ່າຮ້ານໃດດັງກໍບໍ່ຈື່ເນາະທຸກຄົນ. ດຽວມື້ໜ້າພາມາກິນເນາະ. ເສັ້ນນີ້ບໍ່ເຫັນເຊເວັ່ນເນາະ ມີແຕ່ບິກຊີ. ຕອນແລງເນາະ ຕອນນີ້ກໍ 7 ໂມງປາຍ 22 ທຸກຄົນ. ນີ້ຈະເປັນຮ້ານຂາຍເຄື່ອງກິລາ. ສ່ວນຫຼາຍໂທລະສັບຈະຕ້ອງຄິດຫາດົງປະລານ ສ່ວນຫຼາຍເນາະທຸກຄົນ ຕ້ອງມາດົງປະລານນະ. ຊິຊື້ໂທລະສັບບໍ ຊື້ພວກ IT ພວກອີ່ຫຍັງຫັ້ນ ເພາະວ່າມັນຈະກອງກັນຢູ່ນີ້ເລີຍເນາະ. ຕາມຊຸງຢູ່ແຫຼະນີ້ ຄອມ ຄອມພິວເຕີບໍ ພວກອັນໄອທີເນາະ ມາຊື້ຢູ່ນີ້ແຫຼະ. ອັນນີ້ວີໂວ ອັນນີ້ກະວົງວຽນນັ້ນ ດົງປະລານເນາະ. ຮ້ານເຂົ້າຈີ່ແຊບດົງປະລານກະຢູ່ທາງໜ້ານີ້ເດ້ທຸກຄົນ ໃກ້ໆວົງວຽນນີ້ເດ້ ຊ້າຍມືນີ້ເນາະ. ຕົວນີ້ ໂຕປ້າຍຟ້າໆເປັບຊີເນາະ ເຫັນ ຕົວນີ້ ຟ້າໆເປັບຊີນີ້ເລີຍ ຮ້ານດັງເນາະ ເຂົ້າຈີ່ປາເຕ້. ອັນນີ້ກໍຈະເປັນເສັ້ນຄູວຽງເນາະທຸກຄົນ. ອັນນີ້ເປັນທາງກັບບ້ານກົບເນາະ ກໍເລີຍຖ່າຍໃຫ້ທຸກຄົນເບິ່ງເລີຍ. ວົງວຽນ ໂຕນີ້ຈະໄປລ້ຽວຂວາໄປທາດຂາວທຸກຄົນ. ດຽວໄປຊື້ນີ້ກະຄູວຽງເດ້. ອັນນີ້ວົງວຽນໂຕຄູວຽງເນາະ. ຂາໄກ່ດັງໆ ຄູວຽງຢູ່ທາງໜ້າເນາະ. ຂາໄກ່ແບບດັງແຮງແຕ່ສະໄໝກ່ອນນະ. ຊ່ວງນີ້ກໍເປັນກຸດຈີນທຸກຄົນ ກໍມີເຄື່ອງແດງ ເຄື່ອງຈີນ ມັນຫຼາຍໆ. ຄູວຽງນີ້ ຄົນສ່ວນຫຼາຍຈະຄິດເຫັນພວກເສື້ອຜ້າທຸກຄົນ ເວົ້າເລື່ອງເສື້ອຜ້າ ຢາກຊື້ເຄື່ອງ ຢາກຊັອບປິງ ແລະ ຄິດເຫັນຄູວຽງ ເພາະວ່າຈະມີຂາຍເສື້ອຜ້າຫຼາຍໆ ເປັນຈັ່ງຊີ້ລະ ສອງຝັ່ງເນາະ ເຫັນບໍ່? ກັບຂາໄກ່ແຫຼະ ຄົນຈະຄິດຫາວ່າໄປໃສ ໄປຄູວຽງ ກໍຄິດເຫັນຂາໄກ່ ທອດຂາໄກ່ເນາະ. ເຫັນບໍ່? ຂາຍເສື້ອຜ້າ ເສື້ອຜ້າຈະລຽນ ຢາກວ່າຫຼາຍເລີຍທຸກຄົນ ຫຼາຍເລີຍ. ຂີ່ໄປກໍຈະເຈີອີກ. ອັນນີ້ກໍເສື້ອຜ້າທຸກຄົນ ນີ້ ເສື້ອຜ້າອີກແລ້ວ ເສື້ອຜ້າ. ບໍ່ຮູ້ວ່າກົບຂີ່ໄວຫຼືບໍ່ເນາະ ແຕ່ໂຕຈິງນີ້ແມ່ນ 25 ທຸກຄົນ ຊ້າໆໜຶ່ງເດ້ ແຕ່ວ່າເບິ່ງນຳກ້ອງນີ້ມັນອາດຈະໄວເນາະ. ເຫັນບໍ່? ເສື້ອຜ້າ ອັນນີ້ຈືນຂາໄກ່ພູວຽງ ຮ້ານດັງ ສະໄໝກ່ອນນີ້ແບບ ອອກດອກອອກເດດນີ້ຕ້ອງມານີ້ແຫຼະທຸກຄົນ ນັດຜູ້ສາວມານີ້. ອັນນີ້ກໍຈະເປັນພວກຮ້ານຄາເຟນີ້ ແລ້ວກໍສ່ວນຫຼາຍເປັນເຄື່ອງນະ ເດ້ ເຫັນບໍ່? ເປັນເຄື່ອງເສື້ອຜ້າ ເສື້ອຜ້າຈະຫຼາຍເນາະ ໂຊນນີ້ ເສື້ອຜ້າ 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 ອັນນີ້ເສື້ອຜ້າ ອັນນີ້ກໍເສື້ອຜ້າ ເສື້ອຜ້າຄືກັນ. ຂີ່ມາສຸດກໍຈະມາອອກນີ້ທຸກຄົນ ອັນທາງໜ້ານີ້ຈະເປັນແລນມາກເນາະ ໂຮງແຮມແລນມາກ ເຫັນບໍ່? ໃຫຍ່ໆ ຢູ່ເທິງພຸ້ນແຫຼະ. ແລ້ວກໍຈະມີສູນລົດເບັນຢູ່ນີ້ນະ ສູນເບັນຢູ່ນີ້ ເບັນລາວ. ເພາະກົບ ບ້ານກົບມັນຢູ່ພຸ້ນເດ ແຖວຫຼັກ 8 ເນາະ ເຮົາກໍຕ້ອງໄປຝັ່ງນີ້. ອັນນີ້ກໍເປັນຄລັບຢູ່ທາງໜ້າເນາະທຸກຄົນ ຄລັບຟີນິກ ກໍຈະມີຮ້ານຂາຍລູກຊີ້ນ ຮ້ານໃນພວກນີ້ກໍຂາຍເດິກເດ້. ອັນນີ້ຈະເປັນຄລັບ ຄລັບໄດ໋ນີ້ ກາງຄືນລົດຫຼາຍເລີຍ ຄົນມາທ່ຽວຫຼາຍ. ຕົວນີ້ກໍຈະເປັນໄຟແດງຫຼັກ 4 ແຕ່ຈະມີເອັມເຄໄດ໋ນີ້ ຈະມີເອັມເຄ ມີອີ່ຫຍັງຢູ່ນີ້ເນາະ ຢູ່ໃນ ຖ້າລ້ຽວຂວາກໍຈະລຽບໄປແຄມຂອງ. ເຮົາກົບໄປແຄມຂອງແຕ່ລະເທື່ອກໍຂີ່ເສັ້ນນີ້ແຫຼະ ຂີ່ເສັ້ນລຽບຂອງໄປເນາະ. ນ້ຳຂອງຈະຢູ່ຝັ່ງຂວາມືເດ້ທຸກຄົນ ນ້ຳຂອງຈະໄຫຼລົງໄປສູ່ທາງເຮົາໄປນີ້ເນາະ. ນີ້ ໄຟແດງຫຼັກ 4. ສັງ ງເກດເບິ່ງຕາມແມັບເນາະທຸກຄົນ ເຫັນບໍ່? ຝັ່ງຂວາມືນີ້ຈະເປັນນ້ຳຂອງເນາະ ເຮົາກໍຈະລຽບເສັ້ນທາງໄປຈັ່ງຊີ້ແຫຼະ ລ່ອງໄປເນາະ. ເຂົ້າປຸ້ນແຈ່ວຂີງກໍຈະລົງລ່ອງຕາມແຄມຂອງນີ້ໄປຊື່ເລີຍ. ອັນນີ້ກໍແຖວຫຼັກ 4 ເນາະ ກອບຢູ່ແຖວຫຼັກ 8 ເດ້. ໄປ ລະແວກແຖວນີ້ຈະບໍ່ມີປ້ຳນ້ຳມັນເນາະ ແຖວຫຼັກ 4 ແຖວນີ້ ແຖວພັນໝັ້ນເນາະ ທາງໜ້າກໍເປັນພັນໝັ້ນເດ້. ສວນມອນກໍຢູ່ເທິງເນາະ. ກາຍພັນໝັ້ນມາແລ້ວກໍຈະແຖວບ້ານໂພນໄຊເນາະທຸກຄົນ ແລ້ວກໍທາງໜ້າເຮົາຈະເປັນສວນມອນແລ້ວເດ້ນີ້. ເສັ້ນທາງກໍສອງເລນເນາະ ປະມານນີ້. ອັນນີ້ກໍວັດຈອມທອງເນາະ ເມື່ອກີ້ນີ້ຜ່ານມາຝັ່ງຂວາມືເນາະ. ອັນນີ້ກໍທາງເຂົ້າ ລ້ຽວຊ້າຍເຂົ້າໄປຕະຫຼາດສວນມອນໄດ້ນີ້. ຄັນຂີ່ໄປຊື່ສຸດນີ້ເລີຍ ກໍຈະເຈີວົງວຽນອັນຈີໄນໂມເນາະທຸກຄົນ. ແລ້ວລ້ຽວຂວາແລ້ວກໍຈະໄປບ້ານຫ້ອມ ບໍ່ໂອ. ແລ້ວລ້ຽວຊ້າຍກໍຈະໄປຂົວມິດຕະພາບສະພານ ຫຼືວ່າເຂົາເອີ້ນຫຍັງ ສະພານໄທລາວທຸກຄົນ. ສູນນິດສັນກໍຢູ່ນີ້ເນາະ ນີ້ ແຖວບ້ານກົບແລ້ວນີ້. ບໍ່ຮູ້ວ່າໄວຫຼືບໍ່ເນາະ ນີ້ຂີ່ຊ້າໆ ຈັ່ງໃດນີ້ທຸກຄົນ 40 ເດ້ນີ້. ລະແວກນີ້ກໍຈະເປັນຈອມແຈ້ງແລ້ວເດ້ນີ້. ບຸນຊ່ວງເຮືອຈອມແຈ້ງນີ້ແມ່ນດັງນະທຸກຄົນ ດັງແຮງເລີຍ. ແຕ່ລະປີກໍຄຶກຄັກນີ້ ທາງເຂົ້າໄປວັດຈອມແຈ້ງ ແຕ່ລະ ເມື່ອກີ້ນີ້ເນາະ ກາຍມາແລ້ວ. ແລະແຖວບ້ານກົບກໍຈະມີພິດຊາໃດ໋ ພິດຊາແບບຢູ່ສົ້ນແຈຝັ່ງນີ້ເນາະ ອີກໂຊນເດ ເຮົາຢູ່ອີກໂຊນໜຶ່ງເດ້ທຸກຄົນ. ພິດຊາສະເວັນເຊັນ ທາງໜ້າກໍຈະເປັນວົງວຽນແຫຼະ. ວົງວຽນ ບາງຄົນກໍເອີ້ນໂມງໃຫຍ່ເນາະທຸກຄົນ ເພາະວ່າມັນຈະມີໂມງຢູ່ເຄິ່ງກາງເດ້. ກໍວົງວຽນຈີໄນໂມ ຄັນໄປບ້ານຫ້ອມກໍຂີ່ໄປຂວາພຸ້ນ ໄປຊື່ເມື່ອກີ້ນີ້. ອັນນີ້ກໍເປັນຄ້າຍທະຫານເນາະ. ກໍມາຝັ່ງນີ້ ກັບບ້ານເຮົາເນາະ. ບ້ານກໍຈະບໍ່ໄກຫຼາຍຈາກວົງວຽນທຸກຄົນ ແຕ່ກໍບໍ່ມີໄຟເນາະ ຈະມືດໜ້ອຍໜຶ່ງ. ໄຟກໍມີຢູ່ເນາະ ແຕ່ມັນບໍ່ແຈ້ງດີປານໃດ. ເຫັນປະ ຢູ່ເທິງເນາະ ຝັ່ງຂວາ ໄປມີແຕ່ຝັ່ງດຽວ. ທາງບ້ານກົບກໍປູຄອນກຣີດແລ້ວເນາະທຸກຄົນ ຖືວ່າໄຄນະ ປູຄອນກຣີດແລ້ວເດ້. ທຸກຄົນ ກັບມາຮອດບ້ານແລ້ວ. ຄລິບນີ້ກໍຖືວ່າພາທຸກຄົນເບິ່ງເນາະ ເບິ່ງວິວນະຄອນຫຼວງວຽງຈັນຍາມຄ່ຳຄືນ. ກົບກໍບໍ່ໄດ້ຂີ່ໄປໃສໄກເນາະ ກໍຂີ່ຕັ້ງແຕ່ພຸ້ນພຸ້ນແຫຼະ ເສັ້ນອັນວັດດົງຕື້ ລົງໄປ ອ້ອມໄປປະຕູໄຊ ອ້ອມໄປດົງບາລານ ມາຄູວຽງ ມາຫຼັກ 4 ສວນມອນ ແລ້ວກະຮອດບ້ານກົບເນາະທຸກຄົນ. ເອົ້າ ຢາກໃຫ້ເຮັດຫຍັງຄອມເມັນມາແດ່ເນາະທຸກຄົນ. ຊ່ວງນີ້ຄິດບໍ່ອອກ ແຄບຊັນເຮັດເປັນອັງກິດ ຄົນໄທແຮ່ງບໍ່ເບິ່ງເລີຍ. ຕ້ອງໄດ້ກັບມາເຮັດເປັນແຄບຊັນໄທແດ່ລະບາດນີ້ ໄທກັບອັງກິດ. ເອົ້າ ບາຍບາຍ. ຊ່ວງນີ້ຕັນເນາະທຸກຄົນ ບໍ່ຄິດຈະຊິຄອນເທັນຫຍັງດີ. ບາຍບາຍທຸກຄົນ ເຈີກັນຄລິບໜ້າເນາະທຸກຄົນ ບາຍບາຍ.